ໂອ້ ໂຕບັກໃຫຍ່. ໂອ້ ສອງແຕ້ມ ນີ້ ສາມແຕ້ມຄັບເຈົ້າ. ໂອ້ ພີ່ນ້ອງນີ້ ມາອີກແລ້ວ ມາອີກແລ້ວ. ອຸ້ຍ ບໍ່ຍັງແລ້ວ ໂອ້ໂຫ ເດ້ ເຫັນປາຢູ່. ເປັນຫຍັງວະ? ໂອ້ ອາຫານເຊົ້າເພິ່ນບໍ່ນີ້ນະ? ມັນຖືກເບັດ. ໂດຍ ສະບາຍດີເດີ. ເປີດຄລິບມາກະຢູ່ເຕົາຖ່ານແຕ່ເຊົ້າເລີຍພີ່ນ້ອງ. ຫາກະຖົມຖ່ານແລ້ວ ໂຕມັນລຸ ຫາກະແປງແລ້ວແຕ່ເຊົ້າໆພຸ້ນແຫຼະ. ຄືນນີ້ໄຄແຕ່ບໍ່ລຸປານໃດ ໄດ້ລຸກດ້າມເທື່ອ ລຸກມາເບິ່ງກະບໍ່ໄດ້ລຸ ຄວັນກຸ້ມໆ. ກະພໍດີຊິໄປຢາມເບັດພີ່ນ້ອງ ໃສ່ເບັດໄວ້ຕັ້ງແຕ່ຕອນແລງວານນີ້ພຸ້ນແຫຼະ ໜ້ອຍໜຶ່ງ ທາງໜອງພຸ້ນແຫຼະ. ກະຢາມກັບກະໄດ້ປາໂຕໜຶ່ງ ແຕ່ຍັງຂັງໄວ້ໃນຄູນີ້ ແລ້ວກະໃສ່ເບັດໃນໜອງແດ່ໜ້ອຍໜຶ່ງ ກະຖືກອຽນໂຕໜຶ່ງ. ປານາງ ໃຫ້ປານາງເອົາຂຶ້ນໄປກິນ ຖືກອຽນໂຕໜຶ່ງ ກະພໍດີອີ່ມເພິ່ນຜູ້ໜຶ່ງຫັ້ນແຫຼະ. ໄດ້ປາພີ່ນ້ອງເບິ່ງ ປາໃຫ້ເບິ່ງ ກະໂຕນີ້ກະໂຕໃຫຍ່ເຕີບຢູ່ໃດ໋. ຊິໄປຢາມເບິ່ງອີກຢູ່ໃນ ຄັນມັນຖືກ. ເດີພີ່ນ້ອງ ນີ້ ໂຕບັກໃຫຍ່ນີ້ ໂຕໃຫຍ່ເຕີບ ພໍດີຕົ້ມ. ຊິໄປຢາມເບິ່ງອີກກ່ອນ ຂັງໄວ້ເປັນ ຂັງໄວ້ໃນບົວເລີຍ. ກະທາງເຂົາກຸ້ມ ມັນບໍ່ລຸແລ້ວ ສ່ຳຊິໄປ ກະໂຍບຫຼາຍເຕີບແລ້ວ ສອງຄືນ ເປັນໄມ້ເກົ່າ ກະເລີຍໄໝ້ໄວ. ໄປຫາຢາມເບັດບາດນີ້ ເລາະໄປທາງປານາງພຸ້ນແຫຼະ ພໍດີຊິໄປເບິ່ງອຽນນຳປານາງເລີຍ ອຽນຖືກເບັດ. ມາທາງນີ້ກະທາງເຮືອນປານາງ ທາງເຮືອນປ້າບຸນ ເພິ່ນຂວັດຖ່ານຢູ່ ປານາງກະໄດ້. ຖ່ານຢູ່ທາງພຸ້ນລະ ພໍດີຊິຍ່າງໄປຢາມເບັດກະ ມັນກະບໍ່ໄດ້ໄກປານໃດ. ມາທາງນີ້ກັບປານາງ ຂວັດຖ່ານຢູ່ກັບເອື້ອຍໃຫຍ່. ພື້ນໃຫ້ສຸກ ຕາແມ່ເຖົ້າເພິ່ນກະກຳລັງຊິອັນນັ້ນ ຊິຖົມ ຊິໄປຢາມເບັດ ຫາກແວ່ກາຍທາງພີ້ໄປເລີຍນີ້ ໄປກິນນີ້ລືມອັນແນວໃສ່ ຍ່າງກັບມາຄືເກົ່າ ໄປຮອດແມ່ເຖົ້າ ກັບມາຄືເກົ່າ ມາເອົາແນວໃສ່ໄປ. ບໍ່ ມາເອົາຖົງໄດ້ແຫຼະ ເອົາຖົງແຍງ. ສະບາຍດີເດີ. ສະບາຍດີ. ຜູ້ເຮືອນໃຫຍ່ກະ ພັດແຕ່ເຊົ້າໆ ສາຍໆ ມັນຈັ່ງຮ້ອນ ຈັ່ງບໍ່ເມື່ອຍ. ເຊົ້າ ສວຍມາແລ້ວມັນຮ້ອນ. ເປັນໃດ ບໍ່ໄດ້ໄປບໍ່ ຫາເຫັດມື້ນີ້ນະ? ວ່າຢາກພັກຜ່ອນວ່າ ວ່າຢາກໄປຢູ່ ໃຜຊິພາໄປບັດນີ້ເນາະ ປານາງ. ເຂົ້າປ່າຊິໃຫຍ່ໆແດ່ ໄປຫຼາຍຄົນຈັ່ງມ່ວນ. ປ່າທາງເຮືອນນີ້ເດ້ ປ່າທອງ. ໂອ້ຍ ແລ້ວ ໂອ້ ເຮັດວຽກແລ້ວຈັ່ງໄປ. ອາຫານເຊົ້າເພິ່ນບໍ່ນີ້ນະ? ມັນຖືກເບັດ. ໄດ້ອາຫານເຊົ້າຢູ່. ໃຫ້ປົດ ໃຫ້ບໍ່ປົດຊ້ຳ ຊ້ຳດຽວກັບໃສ່ໃນໜອງແຖວໃນນະ ແຍ່ນກໍໄດ້ ເບິດເຄິ່ງເຕົາແລ້ວ. ໄດ້ຈັກສອບແລ້ວປານາງ? ໄດ້ຈັກສອບແລ້ວເຕົານີ້ນະ? ສາມ ສອງ ສີ່ ສີ່ ເປັນເຈັດ ແປດສອບ. ຂາຍແດ່ແລ້ວ. ຂາຍໄປສາມສອບ. ຂວັດໄວ້ແລ້ວກໍ 30 ປາຍແລ້ວ ບັດນີ້ເກັບແລ້ວ. ຢາກໄປໃສກໍໄປບໍ? ໄປທາງໃດກໍໄປ. ອັດໄວ້ແໜ້ນແລ້ວກໍໄປ. ໂອ້ຍ ວ່າແລ້ວກໍເຂົ້າໄປຢາມເບັດກ່ອນ ມັນບໍ່ໄປເບິດແລ້ວ. ໄປຮອດແມ່ເຖົ້າກີ້ນີ້ ພໍດີໄປແລ້ວເທື່ອໜຶ່ງ ຍ່າງໄປແລ້ວມັນລືມເອົາແນວໃສ່. ໄປວານນີ້ກະ ບໍ່ໄດ້ຖືແນວໃສ່ໄປ ໄດ້ປາໂຕໜຶ່ງຫິ້ວອອກມາ ມື້ນີ້ກໍເລີຍກັບໄປເອົາຊະ. ເລາະໄປຫາຢູ່ຫາກິນຕອນເຊົ້າໆ ພີ່ນ້ອງ ແລ້ວວຽກແລ້ວ ອັດຖ່ານໄວ້ແລ້ວກໍໄປບັດນີ້. ແຕ່ເຮົາຕົບໃຫ້ມັນແຈບໆ ແລ້ວມັນກໍບໍ່ຍາກປານໃດດອກ ມັນກໍບໍ່ໄດ້ສູ້ລຸແຫຼະ ແຕ່ເຮົາຕົບແຈບ. ແມ່ເຖົ້າຄຳເພິ່ນກຳລັງຫາພົດຢູ່ຕອນນີ້ ເຫັນເພິ່ນຖົມໄດ້ຫຼາຍເຕີບແລ້ວທາງປາງ ຫາພົດປົກໄວ້. ໄປ ເຮົາໄປຫາຢາມເບັດພຸ້ນແຫຼະ. ແດດອອກແຕ່ເຊົ້າເລີຍພີ່ນ້ອງ ມື້ນີ້ຄືຊິບໍ່ມີຝົນມີຫຍັງດອກ ທ້ອງຟ້າແຈ່ມໃສດີ ບໍ່ໄດ້ມືດຄຶ້ມຫຍັງ. ພຸ້ນ ແມ່ເຖົ້າພຸ້ນ ເຕັມລໍ້ລະ ລາວມາຕັດພົດ. ຍ່າງໄປຫາລາວກ່ອນຈັກໜ້ອຍໜຶ່ງ. ໃຫ້ນ້ອງລາຕີເພິ່ນຖ້າທາງເຕົາຖ່ານພຸ້ນແຫຼະ ເພິ່ນເຮັດກິນຖ້າ. ບ່າວເກັ່ງກໍຍ່າງເຂົ້າມາຢາມເບັດພຸ້ນ ແມ່ເຖົ້າຍູ້ພຸ້ນ ຍູ້ລໍ້ເມືອແຫຼະ. ອ້າວ ແມ່ເຖົ້ານີ້ເນາະ ມາຕັດໄກແທ້. ຖົມມື້ນີ້ບໍ່ແມ່ເຖົ້າ? ຊິຖົມມື້ນີ້ບໍ່ພື້ນນະ? ຊິຖົມມື້ນີ້ບໍ່? ໄດ້ຄືນນີ້ຍັງເຄິ່ງໜຶ່ງ ຍັງເຄິ່ງໜຶ່ງ. ຖົມກາງຄືນເລີຍ. ໄປ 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 ມັນຊິຮ້ອນສາຍ. ໂອ້ ຍັງສາຍແລ້ວແຫຼະ ຍັງຢ້ານຟ້າຕົກ. ຊິເຂົ້າໄປຢາມເບັດ ຫາກລືມແນວໃສ່ ກິນນີ້ກໍເລີຍກັບໄປເອົາແນວໃສ່. ໄດ້ບໍ່? ຍັງບໍ່ຮູ້ແຫຼະ ທັນໄດ້ຢາມ. ໄດ້ຢາມບໍ່? ໃສ່ແຕ່ວານນີ້ຜູ້ໄດ້ໂຕດຽວ ແລ້ວກໍບໍ່ໄດ້ໄປຢາມເລີຍ. ໄດ້ປາໂຕໜຶ່ງ ເພິ່ນຍູ້ລໍ້ມາ ອັນຕັດພົດເປົ້າ. ສ່ວນຫຼາຍໃຜກໍຢາກໃຊ້ແຕ່ພົດເປົ້າ ເພາະວ່າໃບມັນນັ້ນຫ່ຽວ ໃບມັນໃຫຍ່ ໃບມັນຫຼາຍນີ້. ໃບອັນອື່ນມັນຫ່ຽວໄວ ຄືກົກຫຍ້າຂິວ ກົກກັນຊາງ ມັນຫ່ຽວໄວ. ເພິ່ນມາເອົາຢູ່ພີ້ໄກເຕີບ ທາງໄປບ້ານທາດພີ້. ໄປ ໄປຢາມເບັດກ່ອນ. ເຂົ້າມາຮອດໃນແລ້ວພີ່ນ້ອງ ຢາມແລ້ວສອງຫຼັງ ບໍ່ມີຫຍັງຊ້ຳ. ໂອ້ ຢາມໜອງນັ້ນແຫຼະເດ້ ມີໜອງນ້ອຍໆ ຍ່າງມາພີ້ ພີ້ກໍຍັງຍ່າງຢູ່ ແຕ່ກູ້ໄປເລື້ອຍໆ ຊິມີໃຫ້ຢູ່ບໍ່? ຈັບແຕ່ໂຕດຽວ ແຕ່ວານນີ້ບໍ່ຈັກແລ້ວເລີຍ. ເບັດກໍໄດ້ ເຮັດແບບພ້າວໆ ກໍໄດ້ໃສ່ເລີຍ ເລີຍບໍ່ໄດ້ເລົາຈັບເຈືອ ເປັນຄັນໄມ້ສັງໄພ ຕັດເອົາຕາມປ່າແຫຼະ. ຫຼັງໃໝ່ ຈັ່ງມ້ຽນ. ຫຼັງນີ້ກໍຄືຍັນຕົງເລັງ ຄືຂາວໆ. ອຸ້ຍ ບໍ່ຍັງແລ້ວ ໂອ້ໂຫ ເດ້ ເຫັນປາຢູ່. ເປັນຫຍັງວະ? ໂອ້ ກະປູກະຈະລູນ ພີ່ນ້ອງເອີຍ. ຈັກຖືກແຕ່ຄາວໃດ ຖືກແຕ່ກາງຄືນ ຖືກແຕ່ວານນີ້ບໍ? ເອົາໆໆ ດີກວ່າບໍ່ໄດ້ ໄປຕື່ມໂຕມື້ວານນີ້ ປົດອອກກ່ອນ. ພໍດີມີອັນໃສ່ມາແຫຼະ ໄດ້ໂຕໜຶ່ງແລ້ວ ດີກວ່າບໍ່ໄດ້ ແມ່ນອັນນີ້ກໍໄດ້. ໂຕໃຫຍ່ເຕີບ. ໂຕໃຫຍ່ເຕີບ ຫາກບໍ່ຍັງຊ້ຳ. ແມ່ນອີ່ຫຼີ ໄປຄົວໄວ້ ສຽບຂຽດໄວ້ ພໍດີມີອັນໃສ່ ນີ້ເຫັນອັນໃສ່ກໍໄດ້. ໜຶ່ງຕົວ ໜຶ່ງໂຕ ປະມານນີ້ລະ ສາມສີ່ຫຼັງ ໄດ້ໂຕໜຶ່ງ ອອກມາຈັ່ງເອົາ ກັບມາທາງເກົ່ານີ້ລະ. ໄປເບິ່ງທາງໃນພຸ້ນລະບັດນີ້ ໃສ່ໄວ້ທາງໜອງໃນ. ມື້ວານນີ້ກໍຖືກທາງນີ້ແຫຼະ ມື້ນີ້ເປັນແນວໃດ? ໃສ່ບໍ່ໄດ້ຫຼາຍດອກ ໄດ້ເບັດໜ້ອຍດຽວ ບໍ່ມີເຫຍື່ອ. ນີ້ຫຼັງແລກ ເອົາມາໃນກໍໄດ້. ອູ້ ປາ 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 ພີ່ນ້ອງ ປາ. ອູ້ ມີລຸ້ນ ມີລຸ້ນ. ນັ້ນ ໄດ້ອີກແລ້ວ ໄດ້ອີກແລ້ວ. ຕົວນີ້ຍັງຢູ່ ເຫັນບໍ່? ເບິ່ງ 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 ເອົາກ່ອນ ປົດເອົາກ່ອນ ປົດເອົາກ່ອນ. ໂອ້ ໂຕບັກໃຫຍ່. ໂອ້ ສອງແຕ້ມ. ມາ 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 ມາແລ້ວ ມາແລ້ວ. ເກາະຂາເກືອບຫຼຸດຫຼັງນີ້ ເພາະມັນໝິ່ນ. ນີ້ ສອງແຕ້ມພີ່ນ້ອງ ສອງແຕ້ມ. ນີ້ ມາອີກແລ້ວ ເຂົ້າທາງໃນຫຼັງແລກເລີຍ. ໂອ້ ໄປລຸ້ນເບິ່ງອີກ ຍັງເບັດໜ້ອຍໜຶ່ງ. ຖ້າວັນນີ້ມາຍັງເກັບເອົາ ກອດໄວ້ກ່ອນຊິໄປ ກະດີກວ່າແກ້. ນັ້ນ ພໍດີເປັນສາມໂຕ ເທິງຢູ່ເຮືອນ ຢູ່ເຕົາຖ່ານ. ໄປພີ່ນ້ອງ ອີກ ເບິ່ງອີກ. ເຮົາເບິ່ງຂ້າງໃນດູ ມີບໍ່? ເກັ່ງກໍໄດ້ສອງໂຕແລ້ວ ບໍ່ຫຼຸບແລ້ວ. ມັນມີໂຕຢູ່ ບໍ່ຫຼຸບແລ້ວ ບໍ່ຫຼຸບແລ້ວ. ໂອ້ ມັນບໍ່ມີຊ້ຳ ທັນໄດ້ລ່ອນຊ້ຳ. ໂອ້ ກາງພາກພຸ້ນກໍໄດ້ ທັນໄດ້ລ່ອນ ທັນໄດ້ຫຍັງຊ້ຳ. ເຫຍື່ອຍັງລອຍຢູ່. ກູເອົາກ່ອນ ຍັງສົນທີ່ ແນມປາກຄືບໍ່ມີ. ແນມໄປຄືບໍ່ເຫັນຫຍັງກິນ. ໂອ້ຍ ບໍ່ມີຊ້ຳ. ບໍ່ລ່ອນບໍ່ຫຍັງ ລ່ອນເນາະ ປາກິນແຕ່ມັນບໍ່ຕິດ. ເອົາ ກູເອົາກ່ອນ ປາກິນຢູ່ ມັນຫາກບໍ່ຢູ່. ບໍ່ມີຊ້ຳ. ເອີ ໄປ ຍັງອີກສອງຫຼັງສຸດທ້າຍ ຍັງອີກສອງຫຼັງ ໄປລຸ້ນເບິ່ງຊິມີບໍ່ ສຸດທ້າຍ ທ້າຍສຸດ. ໃສ່ໄວ້ທາງນີ້ແຫຼະສອງຫຼັງ ແຕ່ວານນີ້ ໂອ້ ແດດກະກ້າໆ ມື້ນີ້ ຮ້ອນເບິດເລີຍ ເຫື່ອຊັດແຕ່ເຊົ້າ. ເບິ່ງກ່ອນ ເບິ່ງກ່ອນ ມີຫັ້ນແຫຼະກວ່າເນາະ. ອູ້ ປາ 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 ຖືກແລ້ວພີ່ນ້ອງ ຖືກແລ້ວ. ອູ້ ສອງຫຼັງສຸດທ້າຍຖືກເສີຍ ເຫັນບໍ່ ຮອຍຕ້ອງແລ່ນຢູ່ໃນ ມີປາເສີຍ. ພຸ້ນ ຫຼັງພຸ້ນກໍບໍ່ຕິດ. ໂອ້ ເດ້ ນີ້ ສາມແຕ້ມຄັບເຈົ້າ. ໂອ້ ພີ່ນ້ອງນີ້ ມາອີກແລ້ວ ມາອີກແລ້ວ. ໂຕບໍ່ໃຫຍ່ປານໃດ ແຕ່ກະໃສ່ງາມຢູ່. ໂອ້ ສາມແຕ້ມ ສາມແຕ້ມ ກະໝານຢູ່ເດ້. ໄປເອົາຫຼັງມັນລ່ອນກ່ອນ ບໍ່ຕິດຫຼັງນີ້. ປຸບ ປໍ ຫຸຍແຈເພິ່ນບໍ່ນີ້. ຫຼັງນີ້ບໍ່ຕິດ ລ່ອນ. ໂອ້ ຫຼືວ່າມັນຫຼຸດບໍ່? ແຕ່ກາງຄືນເນາະ ແຕ່ວານນີ້ແຫຼະ ມັນກໍຊິຫຼຸດແຫຼະ. ຍັງຄາຢູ່ ມີໂຕໜຶ່ງ ຕື່ມກັນສາມໂຕ ພໍດີເປັນສີ່ໂຕ ທັງຢູ່ພຸ້ນ ຖືກແຕ່ຕອນແລງພຸ້ນ. ດີກວ່າບໍ່ຖືກ ດີກວ່າບໍ່ໃສ່ພີ່ນ້ອງ. ນີ້ ຈັກຕົ້ນຫຍັງອັນນີ້ ຫຼາຍແທ້ໆ ແບບເປັນໜາມ. ໂອ້ ໝາກມັນ ເອົາໄປໃສ່ນຳໝູ່ມັນ. ປະໄວ້ຢູ່ພີ້ໝູ່ ສາມແຕ້ມພີ່ນ້ອງເອີຍ ໝານໆ. ມ້ຽນປາກ່ອນບາດນີ້ ແຕ້ມທີສາມ. ດິນກໍເຕັມເກີບໝົດເລີຍ ໄດ້ຂີ້ຕົມ. ໂອ້ ແຕ້ມທີສາມ ນີ້ ມີແຕ່ບໍ່ຫຼຸດໄງ ພໍດີໃສ່ປົ່ນໃສ່ແຈ່ວ ປາກໍໄດ້ ເປັນໂຕສ່ຳນີ້. ມີສາມໂຕພີ່ນ້ອງ ໝານຢູ່ ໝານຢູ່ ໃສ່ໜ້ອຍດຽວ ແຕ່ເບັດ 14 15 ຫຼັງລະ ສາມໂຕ ຖືວ່າໝານຢູ່. ໄປ ອອກເມືອພີ່ນ້ອງບາດນີ້ ຕາມເບິ່ງເສົາຖ່ານນັ້ນແຫຼະ ມັນຢາມເບິ່ງເບັດຂັບເຊົ້າກໍໄດ້ຢູ່. ຍຸງຄັກຂະໜາດ ເບັດກໍເບັດໄມ້ສ່ອງໄຟ ແໜງສ່ອງໄຟກໍໝານຢູ່ເດີ. ນີ້ ແຕ່ມາຮອດເຕົາຖ່ານລະ ຢຸດຊຳເຫື່ອຈັກໜ້ອຍ ຮ້ອນໂພດ ເຫື່ອໂພດເຕັມໂຕ. ເບັດກະທຳອິດວ່າໃສ່ 15 ຫຼັງ ສຸດທ້າຍບໍ່ແມ່ນ ເບັດ 13 ຫຼັງ. ໄປ ຍ່າງກັບຕໍ່ອີກ ມາຮອດເຕົາຖ່ານລະບາດນີ້. ທາງເຮົາກໍໄດ້ ຮ້ອນແຕ່ເຊົ້າແທ້ພີ່ນ້ອງມື້ນີ້. ແມ່ເຖົ້າເພິ່ນກຳລັງຖົມຖ່ານຢູ່ແຖວຄຳ ຖົມຖ່ານຕາກແດດຮ້ອນໆ. ວານນີ້ເພິ່ນເຮັດຕອນແລງມັນບໍ່ຮ້ອນ ເພິ່ນກໍເລີຍຖົມຕອນແລງເລີຍ ລາວໄດ້ຫຼາຍເຕີບລະ. ເຫື່ອສັດ. ໝານ້ອຍມາລັດທາງ ເອ ເອ ໄປນຳເທື່ອນີ້ນ້ອຍ ເຫັນເຮົາໄປທາງໃດກໍໄປນຳ. ມາຮອດລະບາດນີ້ ປາມາຂັງໄວ້ກ່ອນ ສາມໂຕ ໂຕເປັນ ກໍອາດຊິຂັງໃສ່ກັນໄວ້ເລີຍ ເຖິງໂຕຍັງໂຕບໍ່ຍັງ ແລ້ວຈັ່ງຊິມາມ້ຽນມັນ. ໄປຫາຖົມຖ່ານກ່ອນ ຖ່ານຢາກລຸອີກແລ້ວ. ໂອ້ ພໍດີຕົ້ມພີ່ນ້ອງ ສ່ຳນີ້ກໍໄດ້ ສອງສາມໂຕ. ພໍດີ ໃສ່ງາມໆ. ຕ້ອງໄປຕັກນ້ຳມາໄວ້ຂັງມັນກ່ອນ. ໂອ້ ທາງແມ່ເຖົ້າເພິ່ນກໍຢູ່ຄົນລະພາກກັບບ່າວເກັ່ງ ເພິ່ນຖົມຖ່ານຢູ່ກັບເອື້ອຍແອນນາ ພຸ້ນຊິແລ້ວແຫຼະ ຍັງເຫຼືອໜ້ອຍໜຶ່ງ. ຖົມແຕ່ເຊົ້າລາວກໍໄດ້. ນຳໄປຂັງປາກ່ອນ. ແຕ່ມັນມີຮົ່ມມີຫຍັງເງົາຢູ່ ເພາະວ່າໃບໄມ້ປົ່ງໃໝ່ແລ້ວມັນບໍ່ອຶດບ່ອນຢູ່ ແດດກະສ່ອງບໍ່ຊອດ ມັນໜາຢູ່. ໄວ້ເຮັດກິນເພນພີ່ນ້ອງ. ເຕັ້ນເກືອບອອກກິນ. ເອົາເສັ້ນນີ້ໄວ້ກ່ອນເດ້ ເຫັນແຍງ ເອົາແຍງນີ້ມາປົກໄວ້ກ່ອນ ກັນມັນເຕັ້ນອອກ. ແລ້ວລະບັດນີ້ ຂັງໄວ້ນີ້ລະ ລວມກັນໄວ້ນີ້ເລີຍ ຕາມໄດ້ເຮັດກິນ. ໂອ້ ພໍດີຢູ່ຂ້າງແຄມໜອງ ມັນກະເຢັນແດ່ ເພາະວ່າອາຍນ້ຳ ລົມພັດອາຍນ້ຳຂຶ້ນມາ ພໍເປັນສ່ວນຮົ່ມສ່ວນເງົາຢູ່ ແຖວນີ້ກະຖືວ່າເໝາະເຕີບແລ້ວພີ່ນ້ອງ. ເຮົາກະພາຕັງຂັງນ້ຳບ່ອນຢູ່ກະໄດ້. ມີແຕ່ວ່າຄລິບນີ້ບ່າວເກັ່ງກະຊິຂໍໂຕຈົບຄລິບລົງເທົ່ານີ້ເດີພີ່ນ້ອງເດີ. ໄປພໍ້ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.